ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີເນາະ. ພົບກັນອີກແລ້ວໃນມື້ວັນອາທິດເນາະພີ່ນ້ອງເນາະ. ສະບາຍດີທາງພີ່ນ້ອງທາງຝັ່ງໄທ ແລະກະທາງລາວ ທາງຕ່າງປະເທດເບິດທຸກຄົນທີ່ວ່າເຂົ້າມາເບິ່ງຄລິບສາວໄທເນາະພີ່ນ້ອງເນາະ. ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ, ບັນຍາກາດດີແຮງເນາະ ແຕ່ວ່າແດດແຮງກວ່າມື້ວານນີ້ແລ້ວ. ມື້ນີ້ຫາກະ 7 ໂມງນີ້ແດດສ່ຳຕອນເພນເລີຍພີ່ນ້ອງ. ບໍ່ມີຫຍັງຫຼາຍພີ່ນ້ອງ, ມື້ນີ້ຊິພາໄປເບິ່ງການໄຖຫຸດນາຄືເກົ່າເນາະພີ່ນ້ອງເນາະ, ເພາະວ່າມື້ວານນີ້ເຮົາຍັງບໍ່ທັນໄດ້ຫວ່ານກ້າພີ່ນ້ອງ. ມາ ໄປເບິ່ງນຳກັນເນາະ ວິທີຫວ່ານກ້າຂອງແມ່ສາວໄທມື້ນີ້. ມາກັບແມ່ສາວໄທ ແລ້ວກະພໍ່ສາວໄທເນາະພີ່ນ້ອງເນາະ, ເພິ່ນລົງໄປໄຖນາຮຽບຮ້ອຍແລ້ວ. ແລ້ວກະມີລຸງເຮຍເນາະ ເພິ່ນໄປປັ່ນຄະນ້າຢູ່ທາງເທິງພຸ້ນພີ່ນ້ອງ. ແຕ່ວ່າລຸງທອງເນາະ ບ່າວທອງຍັງບໍ່ທັນໄດ້ມາ, ບ່າວສຸກມານາຫັ້ນຍັງບໍ່ທັນໄດ້ມາເນາະພີ່ນ້ອງເນາະ. ເພາະວ່າເພິ່ນຄາປັ່ນຄະນ້າຢູ່ບ້ານເພິ່ນເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງນຳກັນເນາະວ່າບັນຍາກາດມັນເປັນແນວໃດ ອົບເອົ້າ ຫຼືວ່າຮ້ອນສ່ຳໃດເດີພີ່ນ້ອງເດີເນາະ. ແນວໃດກໍຝາກຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ເນາະ ແລ້ວກໍຢ່າເລື່ອນຜ່ານຂ້າມໂຄສະນາເພື່ອສ້າງລາຍໄດ້ໃຫ້ສາວໄທເດີພີ່ນ້ອງເດີ. ໄປ ໄປນຳກັນ. ບັນຍາກາດຢູ່ນາພີ່ນ້ອງ ອົບອຸ່ນຊຸ່ມເຢັນ ແລ້ວກະອົບເອົ້າໄປພ້ອມໆກັນເນາະ. ໝູໝາເປັດໄກ່ ແມ່ສາວໄທຫັ້ນລ້ຽງຫຼາຍພີ່ນ້ອງ ຫຼາຍແຮງ. ນ້ຳຫາຕົກມາສອງສາມມື້ແລ້ວ ມັນກະແຫ້ງໄປນຳພີ່ນ້ອງເອີຍ. ເຮົາຈະຈຳເປັນໄດ້ດູດນ້ຳເນາະ ໃສ່ໜອງ ດູດນ້ຳໃນໜອງ ໃສ່ໄຮ່ນາພີ່ນ້ອງ. ສາວໄທເວົ້າຜິດເນາະ. ໄປເບິ່ງນຳກັນ. ແມ່ສາວໄທກະກຳລັງເຈ້ຍໄອ້ໂຊກເນາະ ໄອ້ໂຊກນ້ອຍ ຍັງບໍ່ເຄີຍຖ່າຍໄອ້ໂຊກລົງຈັກເທື່ອ. ມື້ນີ້ກະຖ່າຍໃຫ້ໄອ້ໂຊກລົງອັນຢູທູບເນາະ. ເບິ່ງຄວາມໜ້າຮັກຂອງນ້ອງ ດູດນ້ຳໃສ່ພີ່ນ້ອງເດ້. ກຽມຊິຫວ່ານກ້າເນາະ ຫວ່ານກະປະມານສອງຕາພີ່ນ້ອງ ເພາະວ່າປີນີ້ກໍບໍ່ມີຄົນດຳໄຮ່ດຳນາ ນ້ອງຊາຍສາວໄທຄົນດຽວກັບແມ່ເນາະພີ່ນ້ອງເນາະ. ແລ້ວກໍສາວໄທແດ່ ນ້ອງປຸກລຸກກໍເພິ່ນໄປທຳງານແລ້ວພີ່ນ້ອງ ຢູ່ວັງວຽງພຸ້ນເນາະ. ຜູ້ໃດພົບເຫັນນ້ອງຢູ່ວັງວຽງໄປທ່ຽວໄປຫຍັງກະໄປອັນທັກທາຍສະບາຍດີກັນເນາະພີ່ນ້ອງເນາະ. ຈະເອ ແດດບໍ່? ແດດເດ້. ຢາກເບິ່ງລົດໄຖບໍ່? ບາຍບາຍໄວ້ ບາຍບາຍ ບາຍບາຍ ເປັນແທ້. ເອົ້າ ຢ່າກັ້ງເອງອີກ. ຫວ່ານກ້າບໍ່ຍາຍມື້ນີ້? ບໍ່ສະບາຍເນາະມື້ນີ້ເນາະ. ເບິ່ງຢູ່ຮົ່ມກໍບໍ່ເບິ່ງ ໄອ້ໂຊກກໍໄດ້ ຢາກເບິ່ງຢູ່ແດດ ຢາກເບິ່ງໃກ້ໆ. ໂອ້ ພີ່ນ້ອງ ເຮັດນາກັນສອງສາມຄົນແບບຊີ້ແຫຼະເນາະ ມັນບໍ່ມີຄົນເຮັດຊ່ອຍ. ກະເຮັດກະຢ້ານບໍ່ແຕກດອກ ເຮັດນານີ້ພີ່ນ້ອງ ເບິດທົ່ງນີ້ກະຊິເຮັດເອົາແຕ່ບ່ອນມັນງາມ ບ່ອນໃດບໍ່ງາມກະປະກ່ອນນະ. ຄົນນ້ອຍກະບໍ່ສະບາຍ ແຕ່ວ່າກະສູ້ແດດສູ້ຝົນ ຢາກເບິ່ງ ແມ່ເຖົ້າກະບໍ່ສະບາຍ. ແດດ ແດດ ຫາກະ 7 ໂມງ ແດດສ່ຳຕອນເພນ. ຈະບໍ່ໄດ້ແຊ່ບໍ່? ຫວ່ານເລີຍບໍ່? ຍິ້ມ ຈັງເດ້ຄົນນະ. ຫຼານກໍຈະກິນຂະໜົມ ກິນຂະໜົມ ກິນແຂ່ງຈະໄດ້ຫຼານກໍຂະໜົມ. ກິນອັນໃດ ງົດກ່ອນ ບໍ່ສະບາຍ. ຫຼານກໍກິນຂະໜົມ. ຍິ້ມຫວານ ຍິ້ມຫວານ ອາກຸຍ. ໄປພີ່ນ້ອງ ຜູ້ຈັກ ໄປໆ ລົງໄປເບິ່ງຈັກເນາະພີ່ນ້ອງເນາະ. ຜູ້ ໄປເບິ່ງນ້ອງກ່ອນ ໃຫ້ອັນຄົນນ້ອຍເຂົ້າຮົ່ມກ່ອນນະ ເພິ່ນບໍ່ສະບາຍ ແມ່ເຖົ້າກໍຢືນບໍ່ສະບາຍ. ໄປເຂົ້າຮົ່ມ ເຂົ້າຮົ່ມ ບໍ່ໄດ້ຍອມເຂົ້າໄດ໋ ຢາກເບິ່ງລົດໄຖ ເຂົ້າຮົ່ມເດີ ບໍ່ສະບາຍໄດ໋. ໄປ ໄປເບິ່ງຈັກເນາະພີ່ນ້ອງເນາະ. ທໍ່ກະທໍ່ແຕກພີ່ນ້ອງ ມັນຫຼາຍປີແລ້ວເນາະ. ໂອ້ ເຂົ້າໄປຮົ່ມແຫຼະເນາະ ບໍ່ສະບາຍ ແຕ່ວ່າຢາກເບິ່ງລົດໄຖ ຢາກເບິ່ງໃກ້ໆເນາະ. ແມ່ເຖົ້າກໍຄືກັນ ແມ່ເຖົ້າກໍຢ້ານ. ຢ້ານຫຼານບໍ່ໄດ້ເບິ່ງ ເອົາແຕ່ຊິໃຫ້ຫຼານກໍໄດ້. ດຽວຍ່າງໄປເບິ່ງສວນນະພີ່ນ້ອງເນາະ. ອັນນີ້ລຸງເຮຍເພິ່ນກໍຂຶ້ນມາແລ້ວ. ແດດ ແດດພີ່ນ້ອງ ແຕ່ກະສູ້ເນາະ ເພື່ອມີຄລິບໃຫ້ພີ່ນ້ອງ FC ເບິ່ງ. ສາວໄທກະຊິເລີ່ມກັບມາເຮັດຄລິບແລ້ວ ເພາະວ່າເຮົາຕ້ອງມາເຮັດວຽກຊ່ອຍແມ່ສາວໄທເນາະ ບໍ່ມີຄົນດຳໄຮ່ດຳນາພີ່ນ້ອງ ກະຊິໄດ້ກັບມາເຮັດຢູທູບ ແລ້ວກະເອົາລົງໃຫ້ພີ່ນ້ອງ FC ເບິ່ງ ມາດຳໄຮ່ດຳນາຊ່ອຍກັນພີ່ນ້ອງ. ກໍຕ້ອງໄດ້ພັກວຽກໂຕນັ້ນສາກ່ອນ ແລ້ວຈະເອົາວຽກຄອບຄົວກ່ອນນະພີ່ນ້ອງເນາະ. ເລື່ອງປາກເລື່ອງທ້ອງເລື່ອງເຂົ້າເປັນເລື່ອງສຳຄັນນະພີ່ນ້ອງ. ດິນດອນຕອນຫຍ້າມາເຮົາກະມີແບບຊີ້ລະ ເຮົາກໍບໍ່ຢາກປະພີ່ນ້ອງເອີຍ. ຊື້ເຂົ້າກິນນະກໍພໍໄດ້ຊື້ຢູ່ ແຕ່ວ່າມີໄຮ່ມີນາແລ້ວ ມີລົດໄຖແລ້ວ ເຮົາກະເຮັດ ເຮົາເຄີຍເຮັດຕະຫຼອດທຸກປີ ຕັ້ງແຕ່ນ້ອຍຈົນໃຫຍ່ ໃຫຍ່ມາຍ້ອນເຂົ້າໃນນາຕົວເອງເນາະພີ່ນ້ອງເນາະ. ກໍເລີຍເຮັດ. ໃຜອັນນັ້ນນະ ເຮັດອີ່ຫຍັງອັນນະ ຕົ້ນນ້ຳບໍ່? ເອີຍ ລົດຈົກນີ້ເນາະ ລົດຈົກຕົ້ນນ້ຳ ແລະ ເຄື່ອງຈັກຮ້ອນແຫຼະ. ນີ້ພີ່ນ້ອງ ຜູ້ໃດຢາກຈ້າງເພິ່ນຈ້າງໄດ້ເດີ ເພິ່ນເປັນຄົນປ້ານເບິດເລີຍນີ້. ຄັນສູງໆໃຫຍ່ໆ ໜອງນີ້ເພິ່ນກໍເປັນຄົນຈົກພີ່ນ້ອງ ຜູ້ໜອງໂຕນັ້ນເພິ່ນກໍຈົກເນາະ. ເພິ່ນໄດ້ເປັນຄົນຈົກຄົນເຮັດພີ່ນ້ອງເອີຍ. ຫາ ອຸປະກອນເພິ່ນກໍມີລໍ້ກັບຈົກກັບສ່ວນຫັ້ນແຫຼະ ສາມຢ່າງຫັ້ນແຫຼະພີ່ນ້ອງ ກັບເຫື່ອແຮງເພິ່ນ ສູງຂະໜາດນີ້ເນາະ. ເພິ່ນປ້ານມາຊ່ອຍແມ່ສາວໄທປ້ານພີ່ນ້ອງ ເປັນພີ່ນ້ອງສາວໄທເອງນີ້ແຫຼະ ເປັນລຸງສາວໄທເດີນີ້. ລຸງເຮຍພີ່ນ້ອງ. ນີ້ ໜອງກະເອົາປາ ຍັງບໍ່ທັນໄດ້ຊື້ປາມາປ່ອຍ ມີແຕ່ປາໃນໜອງ ອັນຕາມຫ້ວຍຊື່ໆ ເອົາມາ ເອົາຂຶ້ນມາເລັກໆນ້ອຍໆ ແລ້ວກໍເອົາມາປ່ອຍນະພີ່ນ້ອງເນາະ. ມັນກໍໜ້າຈະແຜ່ຫຼາຍແລ້ວຕອນນີ້ຫາ ແຕ່ວ່າຍັງບໍ່ທັນໄດ້ຊື້ປາກະຊັງທີ່ວ່າລູກປາເຂົາລ້ຽງຫັ້ນນະ ມາປ່ອຍພີ່ນ້ອງ. ດຽວຖ້າໄດ້ເງິນເດືອນສາວໄທອີກຈັກເລັກນ້ອຍ ຈັ່ງຊິມາຊື້ຕື່ມເພິ່ນເນາະ. ຄັນກະຫາກະປ້ານໃໝ່ພີ່ນ້ອງ ກໍຈະມີຮອຍແຕກຮອຍຫຍັງ ຮອຍເຈື່ອນແດ່ເນາະ ເພາະວ່າມັນຍັງບໍ່ທັນໄດ້ແຈບພີ່ນ້ອງ. ຫາກະປ້ານປີນີ້ແຫຼະ. ທົ່ງໄຮ່ທົ່ງນາສາວໄທຫັ້ນກວ້າງ ເຮັດຢ້ານເຮັດບໍ່ແຕກພີ່ນ້ອງເອີຍ. ມີແຕ່ນ້ອງອ້າຍສາວໄທກະເພິ່ນກະມີວຽກຂອງເພິ່ນເນາະ ເພິ່ນຊ່ອຍຢູ່ຄ່າຜອກຄ່າຜຸຍ ແຕ່ສາວໄທເອງກະຊ່ອຍບໍ່ໄດ້ຫຼາຍເນາະ ເພາະວ່າສາວໄທກະມີລາຍຈ່າຍຫຼາຍຄືກັນ ຊ່ອຍຢູ່ເລັກໆນ້ອຍໆເນາະ ໃຜກະຄືກັນເບິດ. ເດ້ ໜໍ່ໄມ້ພີ່ນ້ອງ ແມ່ສາວໄທປູກໄວ້ແຕ່ດົນໆແລ້ວ. ໜອງໂຕນີ້ນະ ສາວໄທເຄີຍຖ່າຍຄລິບຕອນບ່າວສອນເນາະ ອອນທົວເພິ່ນມາຫຼິ້ນຫັ້ນນະ ແຕ່ວ່າຕອນນັ້ນຍັງບໍ່ທັນໄດ້ປ້ານຄະນາໃຫຍ່ແບບນີ້ເນາະ. ຝາກເຖິງບ່າວສອນອອນທົວເນາະ ປີນີ້ກໍເປັນປີຄົບຮອບ 2 ປີແລ້ວບໍ ຫຼືວ່າປີໜຶ່ງ 2 ປີເນາະ. ທີ່ວ່າຍັງບໍ່ທັນໄດ້ມາເບິ່ງໄຮ່ເບິ່ງນາ ຍັງບໍ່ທັນໄດ້ມາຫຼິ້ນເນາະ. ແນວໃດກໍຝາກເຖິງແດ່ເດີ ມາຫຼິ້ນມາຢາມກັນແດ່ກັບພີ່ສາຍລົມນັ້ນນະ ບໍ່ໄດ້ເຫັນແຕ່ເຫິງແລ້ວເນາະ. ມາຢາມມາຫຼິ້ນມາກິນແກງໜໍ່ໄມ້ ກິນເປັດກິນໄກ່ຫຼິ້ນຢູ່ນານະ ຄືແຕ່ເກົ່ານະເນາະ. ສາວໄທກໍຍິນດີຕ້ອນຮັບເບິດ ຜູ້ໃດມາຫາກະ ເປັດໄກ່ແມ່ສາວໄທລ້ຽງໄວ້ກະຂ້າສູ່ກິນ ອາຫານພື້ນບ້ານ ຄັນບໍ່ລັງກຽດກໍມາຫຼິ້ນນຳກັນໄດ້ພີ່ນ້ອງເອີຍ. ປີນີ້ກໍເປັນອີກປີໜຶ່ງເນາະ ທີ່ບໍ່ມີລູກເຂີຍມາໄຖນາໃຫ້ແມ່ສາວໄທຈັກເທື່ອ. ເພິ່ນຈົ່ມຢູ່ຕະຫຼອດ ບໍ່ມີລູກເຂີຍມາໄຖໃຫ້ຈັກເທື່ອເນາະວ່າ ລູກສາວກໍລູກສາວດຽວ ຈົ່ມຢູ່ຫັ້ນແຫຼະ. ໂຢ ຍັງບໍ່ມີຄົນມັກເນາະ ກໍຍັງບໍ່ມີຄົນມາໄຖໃຫ້. ມີແຕ່ພໍ່ກັບນ້ອງສາວໄທເນາະ ເປັນຄົນມາໄຖນາ. ສາວໄທກໍຮຽນ ເຄີຍຮຽນໄຖນາຢູ່ແລ້ວ ແຕ່ວ່າກໍບໍ່ເປັນ ບໍ່ແພ້ແຮງລົດໄຖພີ່ນ້ອງເອີຍ. ໂອ້ຍ ຢູ່ກັບຄຸຍເນາະ ຄຸຍກໍເປັນໝາສາວໄທນີ້ແຫຼະ. ອາຍຸກໍໄດ້ປະມານຈັກປີບຸ 8-9 ປີແລ້ວພີ່ນ້ອງ ໝາສາວໄທນີ້ ແຕ່ວ່າກໍຍັງແຂງແຮງຄືເກົ່າເນາະ ອາຍຸຍືນພີ່ນ້ອງ ໝາສາວໄທນະ. ກຸ້ຍ ນີ້ ຄັນເອີ້ນແຫຼະ ຄັນເອີ້ນແຫຼະ ກະດິກຫາງແລ້ວກະລຽວມາເລີຍ ຄຸຍ ອັນນີ້ ຮູ້ຈັກຄວາມຄືຄົນນີ້ພີ່ນ້ອງເອີຍ ໝາສາວໄທຫະ. ທົ່ງໄຮ່ທົ່ງນາກະ ບັນຍາກາດດີຂະໜາດ ແຕ່ວ່າກໍຊິຮ້ອນໜ້ອຍໜຶ່ງເນາະ ຮ້ອນນິດໜຶ່ງ ຕາມອາກາດ ສະພາບອາກາດ. ມື້ໃດອາກາດດີໆແດ່ກໍປ້າ ພີ່ນ້ອງ ຈົນວ່າຢາກກິນ ຄິດຢາກກິນຊີ້ນດາດພຸ້ນແຫຼະ ແຄມໜອງ. ສາວໄທຄິດວ່າ ເຂົາວ່າໄດ້ເງິນໄດ້ຄຳເນາະ ຢາກເຮັດອັນເຮືອນແພນ້ອຍໆ ເອົາໄວ້ນັ່ງຫຼິ້ນເກືອປານະພີ່ນ້ອງເນາະ ຄືຊິຄັກຫັ້ນນະ. ແຕ່ມັນກໍໄດ້ເປັນແຕ່ຄວາມຄິດຊື່ໆ ມັນເປັນແຄ່ຄວາມຝັນຊື່ໆເນາະ. ເຮັດກະຈັກຊິມີເວລາມານັ່ງເກືອປາຫຼືບໍ່ ເຮັດມາໃຫ້ພໍ່ໃຫ້ແມ່ສາວໄທຫັ້ນນັ່ງຫຼິ້ນກັບຫຼານຫັ້ນແຫຼະເນາະ. ງົວຄວາຍແບ້ກໍມີ ພໍມີພີ່ນ້ອງເອີຍ ພໍໄດ້ລ້ຽງຢູ່ເນາະ ແຕ່ວ່າກໍບໍ່ໄດ້ລ່ຳບໍ່ໄດ້ລວຍດອກ ເວົ້າມານີ້ ທຸກນຳງົວນຳຄວາຍ ທຸກຍ້ອນຢາກລ້ຽງ ທຸກຍ້ອນຢາກໄດ້ຢາກມີເນາະພີ່ນ້ອງເນາະ ແຕ່ກໍບໍ່ໄດ້ໄປເຮັດວຽກຢູ່ໃສ ທຸກກາຍແຕ່ສະບາຍໃຈເອົາເນາະພີ່ນ້ອງເນາະ. ເຮັດເປັນເຮືອນສວນບໍ ເຮັດເປັນບ່ອນລ້ຽງປາບໍ ລ້ຽງສັດໄປນຳ ພີ່ນ້ອງມີຄວາມສຸກຫຼາຍເນາະ ຢູ່ບ່ອນນີ້ຫັ້ນນະ. ແຕ່ສາວໄທກໍໄດ້ມີແຕ່ຄວາມສຸກກັບຄອບຄົວ ພໍ່ແມ່ເນາະ ອ້າຍເອື້ອຍນ້ອງນີ້ແລ້ວ ແຕ່ກໍຍັງຂາດແຕ່ແຟນ. ມື້ໜ້າຈັ່ງຊວນສາວເມກັບອັນສາວໂບມາຫຼິ້ນເນາະພີ່ນ້ອງເນາະ. ສາວເມກັບສາວໂບເພິ່ນມັກມາຫຼິ້ນຢູ່ເຮືອນສາວໄທ ຖ່າຍຄລິບນຳບ່າວສຸກບ້ານນາ ແຕ່ວ່າສາວໄທກໍຍັງບໍ່ໄດ້ມີໂອກາດເນາະ ຖ່າຍນຳເພິ່ນ ກະຊິໄດ້ຊວນເພິ່ນມາຫຼິ້ນຢູ່ນາ ແນວໃດກະຖ້າຕິດຕາມນຳກັນໃນຄລິບຕອນຕໍ່ໄປເດີພີ່ນ້ອງເດີເນາະ. ຢ່າລືມເນາະ ກົດໄລກົດແຊ ໂຄສະນາກະຢ່າຂ້າມຫຼາຍເນາະ ພໍຊິໄດ້ເງິນໄດ້ຄຳນຳເຂົາເນາະພີ່ນ້ອງ ເລັກນ້ອຍກະເອົາ. ບັນຍາກາດດີຈັງເລີຍ ຜັກກະເຕັມສວນ ເຕັມຂອບສວນ ບໍ່ແມ່ນເຕັມສວນເນາະ ເຕັມສວນນະຄືຫຍ້າເຕັມສວນນະ. ນ້ຳກະພໍມີຢູ່ພີ່ນ້ອງ ແຕ່ກະຍັງໄດ້ດູດຄືເກົ່າເນາະ ນະ. ຄັກເດີພີ່ນ້ອງເດີ ການຢູ່ນາເຮັດເຮືອນສວນຫັ້ນນະ ມັນສະບາຍໃຈຂະໜາດເດີພີ່ນ້ອງເດີ. ຜູ້ໃດມີດິນມີດອນກະປູກຜັກປູກຫຍ້າໄປເນາະ ຄັກພີ່ນ້ອງ. ຄັກອີ່ຫຼີ ຄັນສາວໄທມີເງິນມີຄຳກວ່ານີ້ ໂອ້ຍ ສາວໄທຢາກເຮັດສວນໃຫຍ່ໆຊະ ປູກກົກໄມ້ຫຼາຍໆເນາະ. ບັ້ນປາຍຊີວິດຂອງເຮົາ ເຮົາຢູ່ໄຮ່ຢູ່ນາ ຢູ່ກັບທີ່ຢູ່ກັບບ່ອນ ຢູ່ແບບບໍ່ຕ້ອງມີໜີ້ ບໍ່ຕ້ອງມີສິນ ຢູ່ແບບມີເງິນເຫຼືອຊົງເຫຼືອໃຊ້ ພໍຕິດຖົງນະພີ່ນ້ອງເນາະ ພໍເຈັບພໍເປັນແລ້ວກໍໄດ້ໄປໂຮງໝໍໄປຊີ້ນະ. ແລ້ວຈັ່ງບໍ່ໄດ້ໄປຢິບໄປຢືມໃຜ ຄວາມຄິດສາວໄທດອກເນາະ. ຜັກຫຍ້ານີ້ກໍຂາຍພໍກິນໄປວັນໆ ເກັບມາກິນ ພໍໄປກິນແຕ່ລະມື້ ເຮັດກິນໄປແຕ່ລະມື້ພີ່ນ້ອງ. ອັນຊາເລັງລຸງເຫຍເນາະ ຄັກອີ່ຫຼີພີ່ນ້ອງ ສະບາຍໃຈຄັກອີ່ຫຼີເນາະ ມາຢູ່ພີ້ ສະບາຍໃຈແຮງ ມາຢູ່ພີ້ຫັ້ນມ່ວນ ມ່ວນບ່ອນວ່າມັນອັນ ໄປນອນໃນຕູບຫັ້ນນະພີ່ນ້ອງ ເຢັນໆ ສະບາຍອົກສະບາຍໃຈເນາະ ບໍ່ຕ້ອງຄິດຫຍັງຫຼາຍອີກພ້ອມ. ສົມພໍແຫຼະເນາະ ພໍ່ແມ່ສາວໄທຫັ້ນຈຶ່ງບໍ່ໄປໃສ ຈຶ່ງຢູ່ໄຮ່ຢູ່ນາ ໃຫ້ເພິ່ນເຂົ້າມາຢູ່ເຮືອນ ບ່ອນທີ່ມັນໃກ້ຕະຫຼາດຕະລີ ບ່ອນທີ່ມັນໃກ້ບ່ອນຊື້ຂອງຢູ່ຂອງກິນ ແຕ່ເພິ່ນກໍບໍ່ເມືອພີ່ນ້ອງ ບໍ່ເມືອອີ່ຫຼີ. ເພິ່ນກໍວ່າບໍ່ໄດ້ ຂ້ອຍຊິຢູ່ໄຮ່ຢູ່ນາ ລ້ຽງສັດໃຫ້ລູກ ເບິ່ງລູກເບິ່ງຫຼານ ເພິ່ນວ່າເນາະ. ຕາມຄວາມຄິດຂອງເພິ່ນຫັ້ນນະ. ສາວໄທກໍ ເພິ່ນບໍ່ເມືອແລ້ວກໍຢ່າເນາະ ເຮົາກໍໄປທ່ຽວແຕ່ໄປເຮັດວຽກ ແລ້ວກໍມາຢ້ຽມມາຢາມເພິ່ນ ຄືມື້ພັກແບບຊີ້ເນາະພີ່ນ້ອງ ແລ້ວກໍມາຖ່າຍຄລິບໃຫ້ພີ່ນ້ອງ FC ເບິ່ງນຳກັນເນາະ. ເປັນຈັ່ງໃດເນາະ ນາສາວໄທພີ່ນ້ອງ ຄັກຢູ່ບໍ່ເນາະ? ຄັກແລ້ວກໍກົດໄລກົດແຊໃຫ້ແດ່. ມາຖ່າຍຄລິບຄົນດຽວຄືເກົ່າ ເຫງົາແຮງ ນ້ອງປຸກລຸກກໍບໍ່ຢູ່ແລ້ວ ໄປເຮັດວຽກຢູ່ວັງວຽງພີ່ນ້ອງ ບ່ອນທ່ອງທ່ຽວພຸ້ນແຫຼະ ແຕ່ວ່າກໍບໍ່ຮູ້ວ່າຢູ່ຈຸດໃດ ຜູ້ໃດກາຍໄປກາຍມາເຫັນເພິ່ນກະຖ່າຍຮູບນ້ອງສົ່ງມາໃຫ້ເບິ່ງແດ່ເດີເນາະ. ທັກທາຍນ້ອງ ຖ່າຍຄລິບວິດີໂອມາໃຫ້ເບິ່ງແດ່ເນາະ. ໂທຫານ້ອງຢູ່ ຄິດຮອດນ້ອງຄືເກົ່າເນາະ ບໍ່ມີຄົນຖ່າຍຄລິບນຳ. ຢູ່ນຳມື້ນີ້ກະເດັກນ້ອຍເຂົາກໍໄປເຮັດວຽກຢູ່ທອກຢູ່ໄທ ມີແຕ່ສາວໄທນີ້ແຫຼະເຮັດວຽກຢູ່ນຳມື້ນີ້ພີ່ນ້ອງ. ເວົ້າຫຼາຍຢາຍຫ່າງເນາະ ເວົ້າຫຼາຍຢາຍຫ່າງແຮງ. ສາວໄທມາຄລິບໃດກໍເວົ້າຫຼາຍຢາຍຫ່າງຄືເກົ່າ. ໄປ ດຽວໄປເບິ່ງງົວເບິ່ງຄວາຍທາງພຸ້ນເນາະພີ່ນ້ອງ. ຕັ້ງກ້ອງໄວ້ ບໍ່ມີຂາຕັ້ງກ້ອງ ມັນຍາກພີ່ນ້ອງ ຕັ້ງໃນອັນຄອກງົວ. ເບິ່ງງົວເບິ່ງຄວາຍພີ່ນ້ອງ ຜູກໄວ້ເນາະ. ງົວນີ້ຜູກໄວ້ປະມານໂຕໜຶ່ງ ເຫຼືອຫັ້ນປ່ອຍເບິດເນາະ ເພາະວ່າໂຕນີ້ເປັນໂຕຜູ້. ຄັນເຮົາຊິປ່ອຍເພິ່ນໄປ ກະເພິ່ນກະໄປ ບໍ່ໄດ້ມາຄອກມາເຮືອນພີ່ນ້ອງ ກະເລີຍຜູກໄວ້ ຈຳເປັນພີ່ນ້ອງເນາະ. ຄວາຍທາງຫຼັງນີ້ກະຈະເປັນອັນອີ່ຫຍັງເກາະ ແມ່ເພິ່ນຊື່ວ່າຄູນມີ ລູກເພິ່ນຊື່ວ່າກໍຍ່າພີ່ນ້ອງ. ໄປ ດຽວຊິພາໄປເບິ່ງນ້ອງກໍຍ່າເນາະ ເພາະວ່າເພິ່ນນີ້ເປັນຄວາຍທີ່ແບບວ່າຂີ້ດື້ແຮງ. ເວລາສາວໄທໄປຫາງົວຢູ່ເທິງເນາະ ເພິ່ນກະແລ່ນນຳສາວໄທ ຕິດຄົນເດີ ຄວາຍໂຕນີ້ຫາພີ່ນ້ອງ. ແລ້ວກະບໍ່ໄດ້ຢາກຢູ່ກັບແມ່ປານໃດ ໄປຫາຢູ່ນຳຝູງງົວ ໄປຫາຫຼິ້ນນຳງົວເນາະ. ເປັນຄວາຍທີ່ວ່າຂີ້ດື້ແຮງ. ດຽວພາໄປເບິ່ງກ່ອນ. ຄລິບອາກາດບ້ານນາຮ້ອນນິດໜຶ່ງ. ຢາກມີຄົນຈັບກ້ອງໃຫ້ເດ້ເນາະ. ຈັບເອງຢູ່ຄົນດຽວຕະຫຼອດຢູ່ ເຫັນແຕ່ໜ້າແບບຊີ້ ບໍ່ເຫັນກະໂຕແໝ. ກໍຍ່າ ກໍຍ່າ ຫັ້ນເດ້ ກໍຍ່າເອີຍ ກໍຍ່າຄົນງາມ ກໍຍ່າຄົນຄຳຮູ້ ກໍຍ່າເອີຍ. ຮູ້ໄດ໋ພີ່ນ້ອງ ຮູ້ຮອດຊື່ຕົວເອງ. ມານີ້ແມ່ຊິເວົ້ານີ້ ຮະ ຈະເປັນຄົນຮູ້ບໍ່? ຈະເປັນລູກໃຜ? ຮະ ເຈົ້າບໍ່ມັກຢູ່ກັບແມ່ເຈົ້າບໍ່? ເຈົ້າມີແຕ່ໄປຫາງົວ ແມ່ນບໍ່? ນີ້ ຄຳຮູ້ພີ່ນ້ອງ ຮູ້ຮອດຊື່ຕົວເອງ ຮູ້ຮອດວ່າເຮົາຊິມາຫາ. ຄັນຕື່ນເຊົ້າມາແລ້ວກໍເຫັນເພິ່ນກັບແມ່ ແມ່ນເພິ່ນແລ່ນມາຫາເຮົາໂລດໃດ໋ ແລ່ນມາຫາສາວໄທໂລດ ງວາກ ງວາກ ມາຫາສາວໄທໂລດ. ຮູ້ຄືຫຍັງນີ້ ກະຢ່າ ກະຢ່າ ຢາກຂ້ອຍຫອມບໍ່? ໂອ້ ສົນຢູ່ ສົນຂ້ອຍເຮັດຫຍັງ? ໄປແລ້ວພີ່ນ້ອງ. ຄວາມໜ້າຮັກຂອງນ້ອງກໍຢ່ານະພີ່ນ້ອງ ມາຫຼິ້ນນຳນ້ອງກໍຢ່າກັບນ້ອງໄທເດີ ອີນາ. ຂຶ້ນໄປຖຽງກ່ອນພີ່ນ້ອງເອີຍ ຮ້ອນມາກ ຕອນນີ້ຮ້ອນມາກ. ເຮັດຫຍັງກິນເດ້ຕອນເພນນີ້ເນາະ? ກິນແກງໜໍ່ໄມ້ແຊບໆບໍ່? ກິນກໍບໍ່ມີຄົນກິນນຳ ມັນກໍບໍ່ແຊບເນາະພີ່ນ້ອງ. ກິນຫຼາຍໆຄົນກໍຄັກ ຈຶ່ງແຊບ. ນານີ້ນານີ້ນາ ນານີ້ນານີ້ນາ. ກິນເຂົ້າບໍ່ຍາຍ? ກິນເຂົ້າກັບໝາກມ່ວງ. ໂອ້ຍ ຍັງບໍ່ທັນດີຫວັດດີໄອເນາະ ເບິ່ງສຽງກໍຈົນບໍ່ມີ. ປ້າ ໄດ້ໝາກມ່ວງໄປໃສ່ຫຼາຍກະດອກກະເດຍນະ. ໝາກມ່ວງພີ່ນ້ອງເອົາມາໃຫ້ນີ້. ອາຍເຂົາແດ່ ອາຍນະເອີຍ ກັ້ນໄວ້ແດ່. ອາຍໃສ່ພີ່ນ້ອງ ລະວັງພີ່ນ້ອງຕິດໄອນຳໄດ໋. ຊ່ວງນີ້ຄົນໄຂ້ຫຼາຍໆ ເພິ່ນເຮັດໝາກມ່ວງແຜ່ນໄວ້ພີ່ນ້ອງ. ເຮັດໝາກມ່ວງແຜ່ນ ບັດນີ້ໄຂ້ກໍຈັ່ງຊິເຮັດ. ພັກຜ່ອນ ພັກຜ່ອນ ນີ້ ໝາກມ່ວງແຜ່ນເຮັດແລ້ວເລີຍ. ເອົາ ກິນເຂົ້າກິນຢາແລ້ວກໍພັກຜ່ອນເນາະ. ອາລາຍ ຮ້ອງເຮັດຫຍັງ? ຈ໊ະເອ ໄກ່ເອີຍ ກີມູກໄກ່ເອີຍເອີຍ ຮາຮາ ນີ້ ຄົນຍິ້ມຫວານຄືກັນບໍ່? ອີ ນັນ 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 ໃສ່ໂທລະສັບເດ້ລູກ ໃສ່ໂທລະສັບເດ້ ໂທລະສັບບັກໄອ້ໂຊກເດ້ ໃສ່ ເບິ່ງ ເຊັດໃຫ້ກ່ອນເດີ ໂທລະສັບເພິ່ນພີ່ນ້ອງນີ້ ເພິ່ນເອົາໄວ້ໂທຫາຜູ້ສາວ ຖື ຮັລໂຫຼ ສາວບໍ່? ສາວງາມບໍ່? ຮັລໂຫຼກ່ອນ ຮັລໂຫຼກ່ອນ ບໍ່ກິນ ບໍ່ກິນ ຮັລໂຫຼ ເອົາໄວ້ໂທຫາພີ່ສາວພີ່ນ້ອງ ຄົນປີດຽວພີ່ນ້ອງເອີຍ ຮູ້ຈັກຮອດຜູ້ແສຜູ້ສາວ ຮູ້ຈັກຮອດອີ່ສັງແຫຼະ. ພີ່ນ້ອງ ສຳລັບຄລິບນີ້ກໍມີສ່ຳນີ້ເດີພີ່ນ້ອງເດີ ມື້ໜ້າມາພໍ້ກັນໃໝ່ໃນຄລິບໜ້າເນາະ ເວົ້າຫຼາຍຢາຍຫ່າງ ມາເບິ່ງກະວິຖີຊີວິດເນາະ ຢູ່ຖຽງໄຮ່ຖຽງນາສາວໄທພີ່ນ້ອງ ຜູ້ໃດຢາກມາຫຼິ້ນນຳ ມາກິນແກງໜໍ່ໄມ້ ແຊັດຖາມສາວໄທໄດ້ເດີເນາະ ຜູ້ໃດຢາກອຸດໜູນໜໍ່ໄມ້ກະສັ່ງຊື້ໄດ້ພີ່ນ້ອງ ໜໍ່ໄມ້ຫຼາຍກໍຢູ່ເດີ ໂລໜຶ່ງມີແຕ່ 30,000 ກີບເນາະພີ່ນ້ອງເນາະ ປອກລຽບຮ້ອຍ ຜູ້ໃດຢາກຊື້ແກງໜໍ່ໄມ້ ໃຜຢາກຊື້ໜໍ່ໄມ້ໄປແກງຫັ້ນ ສັ່ງໄດ້ນະພີ່ນ້ອງເນາະ ໝາກມ່ວງແຜ່ນກໍມີເດີພີ່ນ້ອງເດີເນາະ ສະໜັບສະໜູນເລີຍ ແມ່ສາວໄທພີ່ນ້ອງ ຂາຍຍັງບໍ່ທັນໄດ້ຂາຍຈັກແຜ່ນດອກ ມີແຕ່ກິນຢ່າງດຽວ ສາວໄທກິນເບິດບັກຫຼາຍເນາະ ເຮັດນຳກໍຈົນບໍ່ທັນພີ່ນ້ອງ ໝາກມ່ວງກວນກໍມີ ໃສ່ໝາກພ້າວຄັກແນ່ເນາະ. ສຳລັບຄລິບນີ້ກໍມີພຽງເທົ່ານີ້ພີ່ນ້ອງ ມື້ໜ້າມາພໍ້ກັນໃໝ່ຄລິບໜ້າເດີ ບາຍບາຍ ສະບາຍດີ.